ມື້ນີ້ພານາງນ້ອຍມາລ້ຽງໝູກະທະໄດ໋ມື້ນີ້ ລ້ຽງແລະລ້ຽງຕົວເອງນຳ ຢູ່ຊົນລະປະທານ. ຈັກໂມງລະ? 4 ຕອນມາ 3 ນັ່ງເວົ້າກັນໄປກັນມາ 1 ຊົ່ວໂມງ. ແປະຢູ່ເທິງກາງເລີຍ. ເອົາຜັກໂລດນາງນ້ອຍ ເອົາຜັກເອົາໄຂ່ລົງໂລດ. ຈີກກ່ອນນະ ເຮັດ. ອາກາດກຳລັງເຢັນດີ ຫາກໍເຄີຍມາໄດ໋ທຸກຄົນນີ້ຮະ ເຄີຍມາເທື່ອທຳອິດ. ໝູສາມຊັ້ນ ຄິດວ່າເປັນໝູນະ. ເຈົ້າຖິ່ນໄດ໋ ເຈົ້າຖິ່ນພາຍຫ້ວຍສະຂວງ ກິນໝູກະທະ. ນ້ຳກໍແຫ້ງເນາະ ຄັນມາຍາມມັນນະ ນ້ຳໜ້າຈະຂຶ້ນຄຸງເນາະເຮີ້ຍ ແຖວນີ້ເນາະ. ຍາມຝົນຫາມັນຂຶ້ນມາຮອດບໍ່? ຂຶ້ນຮອດບໍ່ນາງນ້ອຍ? ແຖວນີ້ເກືອບເຕັມຝັ່ງພຸ້ນແຫຼະເນາະ. ພິກແດ່ ຢ້ານມັນຕິດ ຄັນວ່າບໍ່ພິກ. ຍັງສັ່ງຕຳກຸງ ຕຳກຸງບໍ່? ເຂົາໄດ້ໝາກນາວ ເຂົາໄດ້ເຮີ້ຍ ຕົວບີບຊັ້ນ ມັກສົ້ມ ເອງບໍ່ມັກສົ້ມ ບໍ່ລະ ເອງຢ້ານຕົວມັກ ເອງແຮງບໍ່ມັກສົ້ມ. ເຕັງຈ້າງມັນນັ້ນ ເດືອນລະ 500,000 600,000 ພຸ້ນເດ. ບໍ່ ໄທກໍສູ້ ກໍຢູ່ໄທ ຢູ່ໄທແພງ ກິນຜັກ 140 ພຸ້ນເດ ມັນຢູ່ ກິນໂລດ ກິນໄປໂລດ. ຊິຖ້າໃຫ້ມັນສຸກຄັກນະ ມັນບໍ່ອັນນັ້ນດອກ ໄຟມັນບໍ່ແຮງ. ຍຳຖົ່ວເນາະ ຖົ່ວດິນ.